ສະບາຍດີເນາະ ນ້ອງນັກຮຽນທຸກຄົນເນາະ ທີ່ຕິດຕາມວິດີໂອ ແລະ ສະໜັບສະໜູນເນາະ ອ້າຍມາຕະຫຼອດເບິ່ງວິດີໂອນີ້ເນາະ. ອັນນີ້ຈະມາແກ້ໜຶ່ງຂໍ້ເລກຂອງອັນດັບເນາະ. ເຊື່ອວ່າຫຼາຍຄົນເນາະ ອາດຈະເຫັນແຕ່ບໍ່ເຄີຍແກ້ເນາະ ຫຼື ນ້ອງນັກຮຽນບາງຄົນອາດຈະບໍ່ເຄີຍເຫັນເລກ ຫຼືວ່າແກ້ໂຕນີ້ມາເລີຍເນາະ ເລກໂຕນີ້ເນາະ. ບັດນີ້ຈະມາສອນແກ້ເນາະ ຂໍ້ນີ້ເນາະ. ອັນນີ້ບອກເລີຍ ກ່ອນອື່ນເຮົາຕ້ອງໄປແກ້ໄດ້ຂໍ້ນີ້ເນາະ ເຮົາຕ້ອງມີພື້ນຖານຂອງອັນດັບມາກ່ອນເດີ້ ເພາະວ່າໂຕນີ້ມັນຈະເປັນອັນດັບຂັ້ນໜຶ່ງແລ້ວເນາະ. ແລ້ວໂຕນີ້ເຮົາຈະໄປແກ້ໄດ້ ເຮົາຕ້ອງຊອກຫາ ອັນນີ້ຄືໂຈດທີ່ເຂົາໃຫ້ມາ ອັນນີ້ຄືເງື່ອນໄຂຂອງບົດເລກເນາະ. ເຮົາຈະໄປແກ້ໄດ້ ຊອກຫາຄ່າຂອງ A 2019 ນີ້ ເຮົາຕ້ອງໄປອີງຕາມສອງກໍລະນີນີ້ ເຮົາຈຶ່ງສາມາດແກ້ໄດ້ ແລະ ພິເສດກວ່ານັ້ນຄື n ນີ້ຕ້ອງຢູ່ໃນຈຳນວນຖ້ວນເນາະ. ແລ້ວເມື່ອເຂົາໃຫ້ແນວນີ້ມາ ເຮົາກໍສາມາດເຂົ້າໄປໄດ້ ເຂົາວ່າ ໂຕນີ້ກຳນົດໃຫ້ອັນດັບ an ນີ້ ເຂົາຕ້ອງເຂົ້າໃຈວ່າ an ນີ້ຄືພົດທົ່ວໄປຂອງ an ຈະນອນຢູ່ໃນສອງໂຕນີ້ເນາະ ສອງເງື່ອນໄຂໂຕນີ້ເນາະ. ເມື່ອເຮົານຳໃຊ້ສອງໂຕນີ້ ເຮົາໄດ້ an ແລ້ວເຮົາກໍ ເມື່ອໄດ້ an ເຮົາກໍແທນດ້ວຍ n ເທົ່າ 2019 ເຂົ້າໄປ ມັນກໍຈະໄດ້ເລີຍເນາະ. ໃຫ້ເຮົາມາເສຍເວລາມາເບິ່ງໂຕນີ້ເນາະ ໃຫ້ເບິ່ງອັນວິດີໂອໂຕນີ້ເນາະ ຈະພາໄປແກ້ປະມານ 15 ນາທີເນາະ ຫຼືວ່າຫຼາຍກວ່ານັ້ນກໍມີເນາະ. ແຕ່ຖ້າເຮົາແກ້ແທ້ໆເນາະ ໃນເວລາສອບເສັງ ຫຼື ແກ້ໂດຍບໍ່ມີການອະທິບາຍ ກໍຖ້າຜູ້ໃດແກ້ລະອຽດສຸດປະມານ 10 ນາທີກໍແລ້ວເນາະ ຂໍ້ນີ້ເນາະ. ມັນຈະບໍ່ເປັນເລກທີ່ຍາກຖ້າເຮົາເຂົ້າໃຈເນາະ. ອັນນີ້ຈະມາແກ້ໃຫ້ເບິ່ງ ແລ້ວເຮົາຈະເຂົ້າໃຈບໍ່ ຫຼືວ່າຫຍັງເນາະ. ເພາະວ່າເລກໂຕນີ້ເນາະ ຖ້າເວົ້າໄປມັນກໍເປັນເລກເກົ່າໆເນາະ ແຕ່ວ່ານ້ອງເຂົາຫາກໍຖາມມາໃນປີນີ້ເນາະ ນ້ອງເຂົາຖາມມາວ່າເລກໂຕນີ້ແກ້ແນວໃດເນາະ. ບາງທີເຂົາກໍແກ້ໄດ້ເນາະ ແຕ່ເຂົາກໍຢາກເຫັນວິທີເນາະ. ອ້າຍກໍບໍ່ເກັ່ງເດີ້ ແຕ່ວ່າເລກຂໍ້ນີ້ອ້າຍເຄີຍເຫັນ ແລະ ເຄີຍແກ້ມາແລ້ວເນາະ. ອັນນີ້ອ້າຍຈະມາແກ້ອີກວິທີໜຶ່ງເນາະ. ເລກໂຕນີ້ຈະແກ້ໄດ້ຫຼາຍວິທີເດີ້ ບໍ່ໝາຍຄວາມວ່າຈະແກ້ໄດ້ແຕ່ວິທີດຽວເນາະ. ອັນດັບນີ້ມັນແກ້ໄດ້ຫຼາຍວິທີ ບອກເລີຍເນາະ. ນ້ອງໃດຢາກເກັ່ງກໍຕ້ອງໄປຊອກຮຽນນຳຄູອາຈານຜູ້ເກັ່ງໆເນາະ ຫຼືໃຫ້ອັນຕິດຕາມວິດີໂອຂອງອ້າຍກໍໄດ້ເນາະ. ອ້າຍຈະສອນຢູ່ໃນຢູທູບນີ້ ມັນອາດຈະບໍ່ລະອຽດເທົ່າກັບຜູ້ທີ່ໄດ້ຮຽນຢູ່ນຳຄູອາຈານເນາະ ທຸກຄົນທີ່ຢູ່ໃນໂຮງຮຽນສອນເປັນຂອງມັດທະຍົມເນາະ. ຕັ້ງໃຈເບິ່ງເຂົາສອນ ເຂົາອະທິບາຍເນາະ ຈຸດໃດທີ່ຄ້າງຄາກໍຖາມອາຈານ ແລ້ວການຮຽນຂອງເຮົາຈະກ້າວໜ້າຂຶ້ນເນາະ. ເອົາ ອັນນີ້ກໍຄືຄຳເວົ້າເນາະ ເຖິງວ່າຈະເວົ້າບໍ່ຖືກ ຫຼືເວົ້າຜິດພາດຈຸດໃດກໍຂໍໂທດຂໍອະໄພເດີ້. ບັດນີ້ເຮົາມາຕິດຕາມກັນແກ້ເນາະ. ອັນນີ້ເຮົາໄປແກ້ເລີຍ. ກ່ອນອື່ນເນາະ ເຮົາຕ້ອງໄປຈາກເງື່ອນໄຂທັງສອງຂອງເຮົາກ່ອນ. ເຮົາມີເງື່ອນໄຂຄື A1 ນີ້ເທົ່າ 4 AN ບວກ 1 ເທົ່າກັບ 5 AN ລົບ 4 ສ່ວນໃຫ້ກັບສອງເທື່ອຂອງ AN ລົບ 1 ເນາະ. ອັນນີ້ເຮົາຕ້ອງເຂົ້າໃຈວ່າ n ຂອງເຮົາຕ້ອງຢູ່ໃນກຸ່ມຈຳນວນຖ້ວນເນາະ. ອັນນີ້ໂຈດຂອງເຮົາຖາມຫາ ຊອກຫາ AN. ຫຼາຍໆຄົນອາດຈະງົງວ່າ ເອົ້າ AN ນີ້ A ຂອງ 2019 ນີ້ມັນໄດ້ມາແນວໃດ? ຕ້ອງເຂົ້າໃຈວ່າເຮົາຕ້ອງໄປຊອກຫາຈຸດຫຼັກໆເລີຍ. ເຮົາຕ້ອງໄປຊອກຫາຄ່າພົດທົ່ວໄປຂອງ AN ກ່ອນເນາະ. ອັນທີໜຶ່ງນີ້ ເຮົາໄປຊອກຫາພົດທົ່ວໄປຂອງ AN ເນາະ ແລ້ວເຮົາຈຶ່ງສາມາດໄດ້ເນາະ. ແຕ່ກ່ອນເຮົາຈະໄປຊອກໄດ້ AN ນີ້ ເຮົາຕ້ອງຮູ້ຈັກຄ່າຫຼາຍໆໂຕກ່ອນເນາະ. ອັນນີ້ຄືເຮົາຈະໄປຊອກ AN ແຕ່ເຮົາຕ້ອງໄປ ອັນນີ້ໃຫ້ ອັນຈາກຂໍ້ນີ້ເນາະ ຈະໄປແກ້ໃຫ້ເດີ້ ຈາກ AN ບວກ 1 ເທົ່າກັບ 5 ເທື່ອຂອງ AN ລົບ 4 ສ່ວນໃຫ້ກັບສອງເທື່ອຂອງ AN ລົບ 1 ເນາະ. ບາດນີ້ຈາກຂໍ້ນີ້ເນາະ ເຮົາຈະໃຫ້ຕົວປ່ຽນສຳຮອງເນາະ. ອັນນີ້ເນາະ ບອກເລີຍ ຜູ້ໃດທີ່ຍັງບໍ່ຮູ້ໃຫ້ຈື່ຕົວນີ້ເປັນຫຼັກການເລີຍ. ຢ່າສູ່ຖາມວ່າ ໂອ້ຍ ອ້າຍບໍ່ເຂົ້າໃຈເດີ້ ໂຕນີ້ເດີ້ ໃຫ້ຈື່ເປັນຫຼັກການແກ້ໃນຂໍ້ຕໍ່ໆໄປເລີຍເດີ້. ຖ້ານຳໃຊ້ວິທີນີ້ ແກ້ໄດ້ສະເພາະ ວິທີນີ້ຈະສະເພາະເລກສະໄຕລ໌ໂຕນີ້ເນາະ. ສະໄຕຕົວນີ້ເທົ່ານັ້ນເນາະ. ກໍລະນີໄປນຳໃຊ້ຕົວນີ້ເນາະ ມັນຈະມີຢູ່ສາມກໍລະນີແກ້ເດີ. ອັນນີ້ແກ້ເປັນໄຕ້ມຸມອັນໜຶ່ງ ຖ້າວ່າເມື່ອເຮົານຳໃຊ້ຕົວປ່ຽນມັນເທົ່າ ອັນຕົວນີ້ຈະເປັນຕົວປ່ຽນຂັ້ນສອງ ຖ້າວ່າເມື່ອທັງສອງເທົ່າເປັນໃຈຜົນດຽວ ເຮົາຈະມີວິທີແກ້ອີກຕ່າງຫາກເນາະ. ອັນນີ້ໃຫ້ຕົວປ່ຽນ ໃຫ້ຕົວປ່ຽນສຳຮອງເນາະ ຫຼືນະ ສົມຜົນຕົວປ່ຽນສຳຮອງ ອັນນີ້ເດີ ສົມຜົນຕົວປ່ຽນສຳຮອງນີ້ ເຮົາກໍໄດ້ມາຈາກ ກໍຄື R ນີ້ເນາະ ເຮົາກໍໄດ້ມາຈາກຂໍ້ເລກຂອງເຮົາຕົວນີ້ແຫຼະ. ເຮົາມີຫຼັກການເດີ ວ່າເມື່ອຕົວນີ້ເຮົາກໍຈະຂຽນຕົວນີ້ເປັນ R ເທົ່າກັບ 5R ຢູ່ນີ້ເນາະ ແລ້ວກໍສີ່ສ່ວນໃຫ້ກັບ 2R ລົບໜຶ່ງເນາະ ແນວນີ້ເລີຍເນາະ ຫຼັກການມັນເດີ ຕາຍຕົວເລີຍ. ບາດນີ້ເຮົາກໍຄູນຕົວນີ້ຂຶ້ນມາເນາະ ເປັນສົມຜົນແລ້ວ ພູດນີ້ຕ້ອງຕ່າງຈາກຕົວນີ້ເນາະ ແລ້ວຄູນຂຶ້ນມາ ຈະໄດ້ R ຄູນໃຫ້ສອງເທື່ອຂອງ R ລົບໜຶ່ງ ຄູນໃຫ້ກັບ ເທົ່າກັບຫ້າເທື່ອຂອງ R ລົບສີ່ ເອົາໄວ້ຂຽນໜັງສືບໍ່ກັນ. ບາດນີ້ເຮົາກໍຄູນເຂົ້າມາໄດ້ 2R ກຳລັງສອງ ຄູນຕົວນີ້ມາໃສ່ນີ້ ຄູນນີ້ໃສ່ນີ້ ໄດ້ລົບ R ເທົ່າກັບ 5R ລົບສີ່ເນາະ. ບາດນີ້ຍ້າຍຂຶ້ນມາຈະໄດ້ 2R ກຳລັງສອງ ມາຫາຕົວກຳລັງສູງສຸດແມ່ນເດ້ ລົບ 6R ບວກສີ່ເທົ່າສູນ. ອັນນີ້ສັງເກດວ່ານີ້ກໍມີສອງ ອັນນີ້ກໍເປັນສາມຄູນສອງ ນີ້ກໍມີສອງຄູນສອງເນາະ ເຮົາກໍແຍກສອງອອກ ຈະເຫຼືອ R ກຳລັງສອງລົບ 3R ບວກສອງເທົ່າສູນເນາະ. ບາງຄົນຖາມວ່າ ເອົາສອງໄປໃສນີ້ ເປັນສົມຜົນແມ່ນຕິ ເຮົາກໍຄູນໜຶ່ງສ່ວນສອງເຂົ້າກໍໝົດແມ່ນຕິ ເພາະວ່າສູນຫານໜຶ່ງ ສູນຫານສອງກໍເທົ່າສູນ. ສະນັ້ນຢູ່ໃນນີ້ເຮົາສາມາດແຍກສ່ວນຄູນໄດ້ເນາະ ຜູ້ໃດທີ່ວ່າຍັງບໍ່ຮູ້ແຍກສ່ວນຄູນເນາະ ຢູ່ໃນນ້ອງນັກຮຽນຊັ້ນ ມ.ຕົ້ນເນາະ ຖ້າວ່າໄດ້ເບິ່ງວິດີໂອຕົວນີ້ ຕ້ອງໄປເບິ່ງວິດີໂອ ຊອກເບິ່ງເດີ ຍ້ອນຫຼັງໄປເບິ່ງຢູ່ສະຕູວິດີໂອຂອງອ້າຍເລີຍເນາະ ແລ້ວມັນຈະເຫັນວິດີໂອຫຼາຍໆ ຈະມີວິທີການແຍກສ່ວນຄູນເນາະ. ນີ້ R ລົບໜຶ່ງຄູນ R ລົບສອງເນາະ ອັນນີ້ຖ້າເຮົາກວດຄືນ ເຮົາຮູ້ວ່າ ໂອ້ ເປັນຫຍັງເປັນແນວນີ້ ເຮົາມີວິທີບອກເລີຍເນາະ ນີ້ຄູນນີ້ເທົ່ານີ້ ນີ້ບວກນີ້ເທົ່ານີ້ ນີ້ຄູນນີ້ເທົ່າຕົວນີ້ເນາະ. ນີ້ເຮົາກໍໄດ້ R ໜຶ່ງເທົ່າໜຶ່ງ ຫຼື R ສອງນະ ເທົ່າສອງ. ເມື່ອເຮົາໄດ້ແນວນີ້ເນາະ ເຮົາເຄີຍມີຫຼັກການເຄີຍບອກເນາະ ອັນນີ້ເນາະ ເຮົາກໍວາງໃຫ້ VN ເທົ່າ AN ນີ້ ລົບໃຫ້ R ໜຶ່ງ R ສອງນີ້ R ໜຶ່ງສ່ວນນີ້ UN ໂອ້ຍ ອັນນີ້ເປັນ ວາງຕົວນີ້ເປັນ AN AN ຕົວນີ້ເປັນ BN ເນາະ ໂອເຄ AN ແລ້ວຕົວນີ້ເປັນ BN ເດີ ລົບສອງນີ້ ໄດ້ແນວນີ້ເນາະ. ຫຼັງຈາກນີ້ໂຈກຕົວນີ້ AN ນະ ຢູ່ໃນນີ້ເຮົາຈະມີບັນຫາຂຶ້ນມາເລີຍເນາະ. ນີ້ເປັນຂໍ້ທີໜຶ່ງເລີຍເນາະ ບັນຫາກໍຄືມາອີກເປັນສົມມຸດທີໜຶ່ງ BN ເຮົາກໍຍັງບໍ່ຮູ້ນະ AN ເຮົາກໍຍັງບໍ່ຮູ້ເນາະ. ແຕ່ໃນນີ້ສິ່ງອີກໜຶ່ງເຮົາຈະຮູ້ຄື BN ນີ້ແມ່ນອັນດັບທະວີຄູນນະ ຜູ້ໃດໄດ້ຮຽນຫຼັກການເຮົາຈະຮູ້ເລີຍນີ້. ເມື່ອ BN ເປັນອັນດັບທະວີຄູນ ເຮົາກໍສາມາດຊອກໄດ້ເລີຍເນາະ ວ່າຈຸດນີ້ເຮົາຕ້ອງໄປຊອກອີກນີ້ ເຮົາຊອກຫາ BN ກ່ອນເດີ ຊອກ BN ຊອກ BN ເຮົາກໍຈາກສົມຜົນໜຶ່ງນີ້ແຫຼະ ໂຕທີ່ເຮົາວາງໄວ້ນີ້ເນາະ BN ນະ ເຮົາຮູ້ BN ເນາະ ໂອເຄ ບໍ່ຈັກ ເມື່ອ BN ເປັນລະດັບທະວີຄູນ BN ຈະເທົ່າເທົ່ານີ້ ຂຽນຜິດນະ ຊອກ BN BN ເທົ່າ B ໜຶ່ງນີ້ ຄູນໃຫ້ກັບ ຕົວນີ້ເຮົາຈະຄຸຍ ຕົວ Q ນີ້ເຮົາວາງເປັນລົບ N ອັນນີ້ຄືພົດທົ່ວໄປຂອງອັນດັບທະວີຄູນ. ບັນຫາຕົວນີ້ເຮົາກໍຍັງບໍ່ຮູ້ B ໜຶ່ງເທົ່າເທົ່າໃດນະ ແລ້ວກໍຕົວນີ້ເຮົາກໍຍັງບໍ່ຮູ້ຕົວທະວີເນາະ Q ໜຶ່ງ ຕົວທະວີຄູນ. ບາດນີ້ເຮົາຈະມີວິທີການຊອກຫາຕົວທະວີຄູນໄດ້ເນາະ ແລ້ວການຊອກຫາ B ນີ້ ຊອກ B ໜຶ່ງນີ້ B ໜຶ່ງນີ້ເຮົາກໍ ຊອກ ເຮົາຂຽນອັນນີ້ຊະ B1 ນີ້ ຊອກ B1 ເຮົາກໍຈາກ BN ເທົ່າ AN ລົບໜຶ່ງ ສ່ວນໃຫ້ກັບ AN ລົບສອງ ໂຕນີ້ແຫຼະເນາະ. ອັນນີ້ເຮົາໄປແກ້ເລີຍເນາະ ແກ້ ຜູ້ໃດຢາກແກ້ລົງນີ້ກໍໄດ້. B1 ນີ້ ຕ້ອງການ B1 ເຮົາກໍແທນໜຶ່ງເຂົ້າໃສ່ N ນີ້ ເທົ່າກັບ A1 ລົບໜຶ່ງ ສ່ວນ A1 ລົບສອງນີ້. ແຕ່ວ່າໃນນີ້ເຮົາກໍຮູ້ແລ້ວ ໂຈດຂອງເຮົາໃຫ້ມາ A1 ນີ້ເທົ່າກັບສີ່ ແທນໃສ່ເລີຍ ເຮົາຈະໄດ້ B1 ເທົ່າກັບສີ່ລົບໜຶ່ງ ສ່ວນສີ່ລົບສອງ ໂຕນີ້ເນາະ ມັນກໍຈະເທົ່າເທົ່າໃດນະ? ອັນນີ້ເປັນສາມສ່ວນສອງໝົດນະ. ອັນນີ້ຄື B1 B1 ເທົ່າກັບສາມສ່ວນສອງ. ອັນນີ້ຈື່ເລີຍ ເອົາໄດ້ແລ້ວນະ ອັນທີໜຶ່ງເນາະ. ບັດນີ້ຍັງເຫຼືອ Q ຕົວທະວີຄູນຂອງ BN ເນາະ ເຮົາໄປຊອກເລີຍ. ເອົາເຈຍມາເນາະ ເຮົາຖ້າເອົາເຈຍກ່ອນເດີ. ໂອເຄ ບັດນີ້ເຮົາໄປຊອກ ເຮົາຕ້ອງຊອກ ເຮົາໄດ້ອັນໜຶ່ງ ຍັງອີກອັນໜຶ່ງແມ່ນຕິ. ນີ້ເຮົາຊອກຫຍັງອີກ? ນີ້ ຊອກຫາ Q ຕົວທະວີນີ້ ເຮົາມີວ່າ ຖ້າຕົວນີ້ເມື່ອເປັນອັນດັບທະວີຄູນ ເຮົາຮູ້ N ບວກໜຶ່ງ ສ່ວນ ອັນນີ້ເປັນ B ເນາະ ໄປຂຽນຈື່ແຕ່ສູດຕົວທີ່ເຮົາເຄີຍຮຽນເນາະນະ B ໂອເຄ B ເດີ BN ເທົ່າກັບ Q ຕົວນີ້ ຫຼື ເຮົາມີ BN ບວກໜຶ່ງ ເທົ່າກັບ Q ຄູນ BN ແບບນີ້ເນາະ. ອັນນີ້ເຮົາກໍຈາກຕົວເຮົາວາງເລີຍ ຈາກ BN ເທົ່າກັບ ອັນ AN ລົບໜຶ່ງ ສ່ວນໃຫ້ກັບ AN ລົບສອງ ຕົວນີ້ເນາະ. ເຮົາກໍແທນດ້ວຍ ແທນ N ນີ້ ດ້ວຍ N ບວກໜຶ່ງເຂົ້າໄປ ເຮົາກໍຈະໄດ້ BN ບວກໜຶ່ງ ເທົ່າກັບ AN ບວກໜຶ່ງ ລົບໜຶ່ງ ສ່ວນ AN ບວກໜຶ່ງ ລົບສອງ. ເຊິ່ງວ່າຢູ່ໃນນີ້ AN ມາຈາກບົດເລກຂອງເຮົາ ເຮົາຮູ້ AN ເທົ່າກັບຫ້າ AN ລົບສີ່ ສ່ວນໃຫ້ກັບສອງເທື່ອຂອງ AN ລົບໜຶ່ງ. ເຮົາກໍແທນໃສ່ນີ້ເລີຍ ເຮົາກໍຈະໄດ້ BN ບວກໜຶ່ງ ເທົ່າກັບ ແທນເຂົ້າໄປແລ້ວນີ້ ແທນເຂົ້າໄປ ນີ້ເປັນຫ້າ AN ລົບສີ່ ສ່ວນໃຫ້ກັບສອງເທື່ອຂອງ AN ລົບໜຶ່ງ ລົບໃຫ້ໜຶ່ງ ອັນນີ້ເນາະ ແລ້ວກໍຫ້າເທື່ອຂອງ AN ລົບສີ່ ສ່ວນໃຫ້ກັບສອງເທື່ອຂອງ AN ລົບໜຶ່ງ ລົບສອງເນາະ. ນີ້ ຈາກນີ້ເຮົາກໍຂຶ້ນຜູ້ຮ່ວມງ່າຍໆເລີຍເນາະ. ນີ້ໄດ້ BN ບວກໜຶ່ງ ເທົ່າກັບ ນີ້ຄູນໄປ ມັນຊິຫ້າເທື່ອຂອງ AN ບວກ ລົບສີ່ ລົບໃຫ້ກັບສອງເທື່ອຂອງ AN ລົບໜຶ່ງ ສ່ວນໃຫ້ກັບຕົວນີ້ເນາະ ຫ້າເທື່ອຂອງ AN ລົບສີ່ ແລ້ວກໍລົບສອງເທື່ອຂອງ AN ລົບໜຶ່ງ ຕົວນີ້ເນາະ. ອັນນີ້ເປັນຫຍັງວ່າຈຶ່ງຂຽນອັນນີ້ເທົ່າໃນນີ້ເລີຍ? ຕ້ອງມາອະທິບາຍຕົວນີ້ໃຫ້ເດີ. A ອັນນີ້ເປັນ A ສ່ວນ D ທັງໝົດສ່ວນໃຫ້ກັບ B ສ່ວນ D ແບບນີ້ເນາະ. ອັນນີ້ກໍຄືຈຳນວນດຽວກັນແມ່ນຕິ? ຖ້າເມື່ອເອົາຂຶ້ນຜູ້ຮ່ວມໄປ ມັນຈະເປັນຈຳນວນດຽວກັນນີ້ ຫຼືເຮົາມາຂຽນໃນລັກສະນະຕົວນີ້ເລີຍຊະ. ນີ້ເປັນ B ນີ້ເປັນ C ນີ້ເທົ່ານີ້ ມັນກໍຈະເທົ່າກັບ A ລົບ BD ນີ້ເນາະ ສ່ວນ D ແລ້ວກໍ B ລົບ CD ສ່ວນ D. ນີ້ເຮົານອກຄູນນອກ ໃນຄູນໃນ ນີ້ ຕົວນີ້ ຕົວນີ້ໝົດ ສຸດທ້າຍເຫຼືອສອງຕົວນີ້ ກໍຄືສອງຕົວນີ້ນະ ໄດ້ເທົ່ານີ້. ເຮົາຈະໄດ້ BN ບວກໜຶ່ງ ເທົ່າກັບຕົວນີ້ຄູນເຂົ້າໄປ ກາຍເປັນລົບສອງ ລົບສອງລົບໃຫ້ກັບລົບຫ້າເທື່ອ ເຫຼືອສາມເທື່ອຂອງ AN. ອັນນີ້ຄູນເຂົ້າໄປເປັນບວກ ບວກລົບສີ່ ເຫຼືອລົບສອງ ສ່ວນໃຫ້ກັບ ອັນນີ້ເປັນສີ່ ແມ່ນຕິ? ລົບສີ່ກັບອັນນີ້ເຫຼືອ AN ອັນນີ້ເປັນສີ່ ແລ້ວກໍນີ້ຄູນນີ້ກາຍເປັນບວກ ແມ່ນຕິ? ບວກ ບວກສອງກັບລົບສີ່ ເຫຼືອລົບສອງເນາະ. ອັນນີ້ ໂອ້ຍ ອັນນີ້ ນີ້ກັບນີ້ເປັນໜຶ່ງ ກໍເຫຼືອສາມ. ໂອ້ ບັດນີ້ເຮົາກໍແຍກອອກເປັນສ່ວນຄູນ ແມ່ນຕິ? ເຮົາຕ້ອງການຄື BN ມາແທນໃສ່ ແມ່ນຕິ? BN ບວກໜຶ່ງ ເທົ່າກັບສາມເທື່ອຂອງ an ລົບໜຶ່ງ ສ່ວນໃຫ້ກັບ an ລົບສອງ. ເຊິ່ງວ່າເຮົາຮູ້ໂຕນີ້ ນີ້ ໂຕນີ້ກໍເທົ່າກັບ bn ແມ່ນເດ ເຮົາກໍຈະ an ລົບໜຶ່ງ ສ່ວນ an ລົບສອງ. ສະນັ້ນເຮົາຈະໄດ້ bn ບວກໜຶ່ງ ເທົ່າກັບສາມເທື່ອຂອງ bn. ອັນນີ້ເຮົາກໍປຽບທຽບເລີຍແມ່ນຕິ ເຮົາກໍຈື່ໂຕນີ້ວ່າ ເມື່ອນີ້ເຮົາຈະເທົ່າກັບ bn ບວກໜຶ່ງ ສ່ວນໃຫ້ກັບ bn ເທົ່າສາມ. ອັນນີ້ໝາຍຄວາມວ່າ ອັນນີ້ເຮົາສາມາດໄດ້ເລີຍວ່າຕົວທະວີຂອງເຮົາເທົ່າກັບສາມ. ອັນນີ້ເປັນອັນດັບທະວີຄູນແມ່ນຕິ ອັນດັບທະວີຄູນເຮົາວ່າພົດທີສອງສ່ວນໃຫ້ພົດທີໜຶ່ງແມ່ນຕິ ຫຼື ພົດຕໍ່ໆໄປແມ່ນຕິ ຄືພົດທີ n ບວກໜຶ່ງ ສ່ວນພົດທີ n ມັນກໍຄືຕົວນີ້ເນາະ. ຫຼັງຈາກໄດ້ນີ້ເຮົາກໍເອົາຄ່າຂອງ v ໜຶ່ງ ເທົ່າກັບສາມສ່ວນສອງ ແລະ ຕົວທະວີ q ເທົ່າກັບສາມນີ້ ແທນໃສ່ສົມຜົນ ເຮົາວາງຄືອັນຢູ່ໃນນີ້ເນາະ ເຮົາວາງມາຈາກຕົວນີ້ ອັນນີ້ເຮົາວາງເປັນ ໂອ້ ຕົວນີ້ເຮົາບໍ່ຂຽນວາງ ເຮົາກໍແທນໃສ່ v ນີ້ bn ເທົ່າ bn ເນາະ ແທນໃສ່ bn ເດີ bn ເທົ່າ b ໜຶ່ງ ໂອ້ ອັນນີ້ແມ່ນ b ເນາະ ໂອ້ b ໜຶ່ງ ລືມແລ້ວ ແລ້ວຄູນໃຫ້ກັບ q ກຳລັງ n ລົບໜຶ່ງ ຕົວນີ້ເຮົາກໍແທນໃສ່ເລີຍ ເຮົາກໍຈະໄດ້ bn ເທົ່າກັບ ໃນຕົວນີ້ເລີຍເນາະ bn ນີ້ ອັນນີ້ເປັນ b ໜຶ່ງ ເທົ່າກັບສາມສ່ວນສອງ ຄູນໃຫ້ກັບຕົວທະວີຄືສາມກຳລັງ n ລົບໜຶ່ງ ນີ້ເຮົາກໍຂຽນຕົວນີ້ໄປເປັນເລກກຳລັງ ມັນຈະເທົ່າກັບສາມກຳລັງ n ສ່ວນສອງເນາະ ໝົດເທົ່ານີ້ bn ເທົ່າກັບສາມ n ສ່ວນສອງເນາະ. ອັນນີ້ເຮົາໄດ້ແລ້ວນີ້ bn ຈາກຂໍ້ເລກທຳອິດ ເຮົາຖາມຕົວນີ້ແມ່ນຕິ ເຮົາໄດ້ຕົວນີ້ແລ້ວ ຫຼັງຈາກນີ້ກໍພຽງແຕ່ຕົວນີ້ ຫຼັງຈາກໄດ້ຕົວນີ້ ເຮົາກໍໄປຊອກຫາ a ຂອງ 2019 ເຮົາຕົວນີ້ແຫຼະເນາະ. ອັນນີ້ຈະມາແກ້ຕໍ່ໃສ່ນີ້ເລີຍເນາະ. ມາເບິ່ງ ບາດນີ້ເຮົາກໍໄປຈາກທີ່ເຮົາວາງຄືທຳອິດ ຄືຈາກສົມຜົນທີໜຶ່ງ ເຮົາມີ bn ເທົ່າກັບ an ລົບໜຶ່ງ ສ່ວນໃຫ້ກັບ an ລົບສອງ ນີ້ເຮົາຕ້ອງການຄື an ເຮົາຕ້ອງການຖອນ an an ຈະເທົ່າເນາະ ຕົວນີ້ຄືຈຸດ ຕົວທີ່ສຳຄັນເລີຍ ຈະຖອນເລີຍເດີ ຕົວນີ້ເທົ່າກັບເທົ່າໃດນີ້ ມັນຈະເທົ່າກັບ b ນະ n ສອງເທື່ອຂອງ bn ລົບໃຫ້ກັບໜຶ່ງ ສ່ວນໃຫ້ກັບ bn ລົບໜຶ່ງເນາະ ຖອນໄປ. ຜູ້ໃດຢາກຖອນຕົວນີ້ ໃນການຖອນງ່າຍໆເລີຍເນາະ ຄູນຄ່ອຍຂຶ້ນມານີ້ ຄູນໃສ່ນີ້ ແລ້ວກໍປະຕົວນີ້ມາ ແລ້ວກໍຍ້າຍ ບາດໜຶ່ງໄດ້ a ມາ ແລ້ວກໍຖອນ a ເທົ່າຕົວນີ້ເນາະ. ຫຼັງຈາກນີ້ເຮົາກໍແທນເລີຍ ເຮົາຮູ້ວ່າ bn ຂອງເຮົາເທົ່າເທົ່າໃດ ສາມກຳລັງ n ສ່ວນສອງນີ້ ເຮົາເທົ່າ an ເທົ່າກັບສອງຄູນສາມກຳລັງ n ສ່ວນສອງ ລົບໜຶ່ງ ສ່ວນໃຫ້ກັບສາມກຳລັງ n ສ່ວນສອງ ລົບສອງ ນີ້ເທົ່າ ນີ້ກັບນີ້ໝົດໄປເທົ່າສາມກຳລັງ n ລົບໜຶ່ງ ແຕ່ນີ້ເຮົາຂຶ້ນຜູ້ຮ່ວມໄປໄດ້ຢູ່ສາມກຳລັງ n ລົບສອງ ສ່ວນສອງ ນອກຄູນນອກ ໃນຄູນໃນ ເທົ່າກັບເທົ່ານີ້ ສອງນີ້ຄູນໃຫ້ກັບສາມກຳລັງ n ລົບໜຶ່ງ ສ່ວນສາມກຳລັງ n ລົບສອງ ຕົວນີ້ເນາະ. ຫຼັງຈາກໄດ້ແນວນີ້ ເຮົາກໍໄດ້ແລ້ວນີ້ an ຂອງເຮົາເທົ່າກັບສອງຄູນໃຫ້ກັບສາມກຳລັງ n ລົບໜຶ່ງ ສ່ວນໃຫ້ກັບສາມກຳລັງ n ລົບສອງນີ້ ເຮົາກໍຕ້ອງ ຈຸດທີ່ເຮົາຕ້ອງການຄືເຮົາຊອກຄ່າຂອງ a 2019 ຕົວນີ້ແມ່ນຕິ ຕົວນີ້ ຫຼັງຈາກຕົວນີ້ເຮົາກໍໄປແທນເລີຍ ເຮົາກໍຈະໄດ້ ສະນັ້ນນະ ເຮົາກໍ ຄ່າຂອງ a 2019 ນີ້ຈະເທົ່າກັບ ເອົາແທນໃສ່ເລີຍ ສອງຄູນໃຫ້ກັບ 2019 ບ່ອນໃດມີ n ເຮົາກໍຂຽນ 2019 ໃສ່ເລີຍນີ້ 19 ລົບໜຶ່ງ ສ່ວນໃຫ້ກັບສາມກຳລັງ 2019 ນີ້ ຕົວນີ້ ລົບສອງນະ. ໝົດເທົ່ານີ້ນະ, ຜູ້ໃດຢາກແກ້ຕໍ່ໄປອີກກໍແກ້ນະ. ແຕ່ວ່າອ້າຍຈະມາສອນຮອດແຕ່ເທົ່ານີ້ເນາະ. ຢ່າລືມເນາະ ຕິດຕາມວິດີໂອເນາະ. ຊ່ວງນີ້ກໍໄດ້ພັກໜ້ອຍໜຶ່ງເນາະ, ແຕ່ຕອນນີ້ກໍຊິໄດ້ກັບມາແກ້ອີກເດີ ເພາະມີວຽກ ກໍເລີຍບໍ່ໄດ້ແກ້ລົງເນາະ. ເອົາ.